ສະບາຍດີເດີ ພົບກັບອານາຈັກປາກເຊ ຫຼືວ່າອານາຈັກພາກິນພາມ່ວນເນາະ. ມື້ນີ້ຊິໄດ້ຂອງດີມານີ້ ມັນເປັນໄສ້ກອກອີສານເດີນີ້ເດີນີ້. ໄສ້ກອກອີສານນີ້ຫາກິນຍາກເນາະ ມີແຕ່ຢູ່ເມືອງລາວ ເມືອງໄທເນາະ ຈັ່ງມີເນາະ. ອັນນີ້ເຮົາໄດ້ມາ ສະຫາຍເລິງຄອນເນາະ ເປັນຜູ້ເຮັດນີ້ ໄດ້ສູດມາຈາກເມືອງໄທທີ່ອີສານເນາະ ມາເຮັດນີ້ ໄສ້ກອກອີສານນີ້ ສີສົ້ມໆແດ່ຈັກໜ່ອຍນີ້. ກຳລັງຊິເລີ່ມປີ້ງເບິ່ງມັນຊິເປັນຈັ່ງໃດ ຊິມາຊີມກັນເບິ່ງເນາະ ມັນເປັນຈັ່ງໃດ. ເບິ່ງໄປນຳກັນເນາະ. ຕັດເບິ່ງ ເອົາມາຕັດແລ້ວລອງປີ້ງເບິ່ງ ຊິເປັນຈັ່ງໃດ. ຕັດຂອໜ້ອຍ. ບໍ່ເນາະ ນີ້ເຮົາຊິປີ້ງ ປີ້ງກ່ອນແລ້ວຈຶ່ງຕັດ ເພາະວ່າຄັນອັນນັ້ນມັນ ຕັດບໍ່ ຕັດໄປໂລດ ສ່ຳຊິປີ້ງຫັ້ນເດ້. ເຮົາຊິເອົາສ່ຳໃດໄປປີ້ງຫັ້ນນະ. ປີ້ງຈັກສີ່ຫ້າຂໍ້ ວ່າຫຍັງລອງເບິ່ງ. ນີ້ຕັດເອົາສ່ວນນີ້ກໍໄດ້ ລອງເບິ່ງ. ຫອມເນາະ ຫອມແລ້ວບໍ່? ນີ້ໄສ້ກອກອີສານ ໄສ້ກອກອີສານເດີ ນີ້ເດີ. ເອົາ ລອງເບິ່ງ ລອງລົດຊາດນີ້. ເຫັນແຕ່ຢູ່ເມືອງລາວ ອັນນັ້ນນະ ພວກອັນນັ້ນ ເອື້ອຍບັກ ອັນບ່າວສຸກ ໄດ້ລະ. ເອົາ ໂອເຄ ປີ້ງແລ້ວບໍ່? ໃສ່ເຕົາແລ້ວບໍ່? ນີ້ ເບິ່ງມັນໜ້າຕາມັນສຸກແລ້ວຊິອອກ. ໃຜຄັນແຊບແລ້ວຊິບອກອີກເທື່ອໜຶ່ງວ່າເປັນຈັ່ງໃດ ຕິດຕໍ່ໄດ້. ໃຜສົນໃຈໄສ້ກອກອີສານຫາກິນຍາກ ບໍ່ມີຢູ່ພີ້ ອັນນີ້ມາເຮັດເອງ. ໂອເຄ ຈັກໜ່ອຍເຈີກັນ ບາຍ. ອ້າວ ນີ້ໄສ້ກອກອີສານເດີ ຕອນນີ້ປີ້ງສຸກແລ້ວ ຮ້ອນໆ. ເບິ່ງນຳກັນ ປີ້ງອອກມາແລ້ວນີ້ ໄສ້ກອກອີສານ ຝີມືສະຫາຍເລິງເນາະ ກັບຄອນ. ສູດນີ້ໄດ້ມາແຕ່ບ້ານເຮົາພຸ້ນແຫຼະ. ມາເບິ່ງນຳກັນວ່າຄວາມນົວຄວາມແຊບຊິເປັນຈັ່ງໃດ ແລະ ເຮົາຕ້ອງມີການກິນກັບແບບວ່າ ຄືເຫັນເດັກນ້ອຍບ້ານຕ່າງຫຼາງເນາະ ເຂົາເຈົ້າເຮັດຂາຍສູດນີ້ ເຮົາມາໄດ້ແລ້ວບາດນີ້ ຢູ່ອາເມລິກາເຮົາເນາະ. ນີ້ ກິນກັບຜັກກະຫຼ່ຳແດ່ ໝາກເຜັດດິບ. ເບິ່ງໄປ ນີ້ແມ່ນຊິເປັນອາຫານທ່ຽງເລີຍບາດນີ້ ຊິເປັນອາຫານທ່ຽງເລີຍເນາະ. ສະບາຍດີ. ສະບາຍດີ ກິນເຂົ້າທ່ຽງນຳກັນເດີ. ປີ້ງໄສ້ກອກ ໄສ້ກອກອີສານ ໄສ້ກອກອີສານ ສົ້ມໆ ແຊບໆ ກິນແບບເມືອງລາວເດີ. ມີປີ້ງໄກ່ໂຕໃຫຍ່ແດ່ນີ້ ເຕັມໂຕ ມີແຈ່ວ ມີຊຸບໝາກໝີ່ ແລ້ວກໍມີຕຳແຈ່ວຍອດຫວາຍ. ໂອ້ ມີແຕ່ອາຫານລາວເວີຍ ເຂົ້າໜຽວຮ້ອນໆ. ມາລອງເບິ່ງຊິເປັນຈັ່ງໃດລົດຊາດນີ້ ຄັນແຊບແລ້ວຈຶ່ງຊິບອກເນາະ ວ່າເປັນຈັ່ງໃດ. ຢາກສົນໃຈຕິດຕໍ່ຈັ່ງໃດ ໃຜສົນໃຈ ຫາກເຊື່ອວ່າແຊບແທ້ ຫອມແທ້ໆນີ້. ກິນສາກ່ອນວ່າມັນຊິເປັນຈັ່ງໃດ ຈັກໜ່ອຍວ່າກັນອີກ. ໂອເຄ ສະບາຍດີ ດາດີ. ສະບາຍດີ. ນີ້ ກິນເຂົ້າກັບຫຍັງມື້ນີ້? ມື້ນີ້ໄດ້ໄສ້ກອກອີສານມາ. ເອົາມາແຕ່ໃສ? ເອົາມາຈາກອັນ ໝໍເລິງຄອນເນາະ ເປັນຊ່າງ ໄດ້ສູດມາ. ໂອ້ ແຊບແທ້. ເຫັນແຕ່ເມືອງລາວ ເມືອງໄທເນາະ ມີໄສ້ກອກອີສານ. ບາດນີ້ສະຫາຍເລິງໄດ້ສູດມານີ້ກັບຄອນມາເຮັດ ເປັນຜູ້ເຮັດ ກໍເລີຍໃຫ້ມາຊີມເບິ່ງ. ມັນຫາກິນຍາກເດ້ໄສ້ກອກອີສານ. ເຫັນແຕ່ທາງອັນນາ ບ້ານຕ່າງຫຼາງເນາະ ເອື້ອຍບ່າວສຸກບໍ? ເມືອງຊະນະສົມບູນບໍ? ເມືອງຊະນະສົມບູນນັ້ນ ເຂົາເຮັດຂາຍດິບຂາຍດີແທ້ ຕາມບຸນຕາມສິນນະ. ຂາຍດີ. ບາດນີ້ໄດ້ມາລອງແລ້ວ ຊິລອງໃຫ້ເບິ່ງ. ເພາະວ່າເຫັນເຂົາເຈົ້າກິນ ເຂົາກໍກິນຈັ່ງຊີ້ແຫຼະນີ້ເດີ. ຄົນແຊບ ເຜັດດິບເນາະ. ໄດ້ສັ່ງອີກ ຜັກກະຫຼ່ຳ ທີ່ຈິງເຂົາເຈົ້າຊິມີຂີງນຳ ແຕ່ວ່າເຮົາບໍ່ໃສ່. ເປັນແນວໃດ? ແຊບຫຼາຍ. ຝີມື ອອກສົ້ມໆຈັກໜ່ອຍ. ຫອມ. ເອົາ ເອົາ ສັ່ງໄດ້ ສັ່ງໄດ້ຢູ່ໃສບາດ? ໃຜສົນໃຈຕິດຕໍ່ນຳອານາຈັກປາກເຊກໍໄດ້ ຫຼືວ່າອານາຈັກພາກິນພາມ່ວນເນາະ. ແລ້ວກໍສົງໄສລະ ຊິຕິດຕໍ່ທາງສະຫາຍເລິງໃຫ້. ຄອນ ເປັນຈັ່ງໃດ? ຕິດຕໍ່ມາ. ກະຊົງແຊບເດ້ ແຊບຫຼາຍ. ນີ້ກໍຊຸບໝາກໝີ່ ຊຸບໝາກໝີ່ອີກກະນາງຄອນເຮັດ. ຊຸບໝາກໝີ່ນີ້ກໍຈາກເລິງຄອນຄືກັນ. ໂຕນີ້ແຈ່ວຍອດຫວາຍ ແຈ່ວຍອດຫວາຍ ເຮັດເອງໂຕນີ້. ເອົາສ່ຳນັ້ນກ່ອນ. ແຊບແລ້ວ. ໂອເຄ ໃຜສົນໃຈຕິດຕໍ່ມາເດ້. ຕີບສີແດງ. ໂອເຄ ບໍ່ເຫັນສີແດງ ບໍ່ເຫັນສີແດງ. ເອົ້າ ໝໍ້ຕົວສີແດງຄືເກົ່າ ແຕ່ວ່າ ໂນ້ ບໍ່ເຫັນ.